ທ່ານຜູ້ຊົມ, ຢູ່ໃນຄລິບວິດີໂອກ່ອນໜ້ານີ້ທີ່ເຮົາໄປສຳຫຼວດເບິ່ງປ້ຳນ້ຳມັນແຫ່ງຕ່າງໆ ວ່າມີນ້ຳມັນຫຼືບໍ່ມີ ແລະ ມີປ້ຳໜຶ່ງທີ່ວ່າເຮົາສັງເກດຢູ່ນອກ ແຕ່ວ່າ FC ເຮົາຄອມເມັນມາວ່າບໍ່ເຊື່ອກັບສິ່ງທີ່ຕາເຫັນເນາະ, ເຮົາກໍເລີຍເຂົ້າມາພິສູດໃຫ້ເບິ່ງໃນຄລິບວິດີໂອນີ້. ອັນນີ້ແມ່ນພາບບັນຍາກາດໃນຕອນເຊົ້າ ຕອນໄປວຽກໄປການທ່ານຜູ້ຊົມ, ແຕ່ວ່າຕ້ອງຂໍອະໄພຢູ່ໃນວິດີໂອນີ້ ພາບບໍ່ຮູ້ວ່າກ້ອງເຮົາເປັນຫຍັງເນາະ, ເປັນມົວໆ ຖ່າຍຕອນເຊົ້ານີ້ ອາດຈະມີນ້ຳຄ້າງບໍ່ໃນໜ້າກ້ອງ, ແຕ່ວ່າກະຢ່າເນາະ. ສາລະທີ່ເຮົາຈະນຳສະເໜີໃນມື້ນີ້ກໍຄື ປ້ຳນ້ຳມັນທີ່ FC ເຮົາຄອມເມັນໃນມື້ກ່ອນຫັ້ນວ່າ ມີນ້ຳມັນແທ້ບໍ່ເນາະ, ເພາະວ່າໃນມື້ກ່ອນຫັ້ນເຮົາສັງເກດຢູ່ນອກແລ້ວ ເຮົາສັງເກດເບິ່ງລົດທີ່ເຂົ້າໄປແລ້ວວ່າໄດ້ໃສ່ນ້ຳມັນຫຼືບໍ່ໄດ້ໃສ່ຫັ້ນນະ. ຫຼາຍຄົນອາດຈະໄດ້ເບິ່ງຄລິບນັ້ນເນາະ, ເພາະວ່າທີ່ເຮົາລົງໄປຫັ້ນ ຈະມີປະມານສີ່ຫ້າປ້ຳທີ່ເຮົາໄປສຳຫຼວດເບິ່ງເນາະ. ແຕ່ລະປ້ຳຫັ້ນມີນ້ຳມັນໃຫ້ບໍລິການເບິດ ນອກເສຍຈາກປ້ຳດຽວທີ່ມີ FC ຄອມເມັນນະເນາະວ່າ ເອົ້າ ຂອງແນວເບິ່ງຢູ່ນອກ ສັງເກດຢູ່ນອກຊື່ໆຫັ້ນນະ. ແລະ ມື້ນີ້ເຮົາຈະແລ່ນເຂົ້າໄປໃນປ້ຳເລີຍ ຈະໄປໃສ່ນ້ຳມັນອີ່ຫຼີຫັ້ນແຫຼະເນາະ, ໃສ່ໃຫ້ເບິ່ງໃຫ້ເຫັນກັບຕາກັນເລີຍວ່າມີຫຼືບໍ່ມີກັນແທ້ເນາະ. ແລະ ຕອນນີ້ເຮົາກຳລັງເດີນທາງໄປຢູ່ແຖວໆບ້ານວຽງຈະເລີນ ແລະ ປ້ຳນ້ຳມັນທີ່ເຮົາຈະໄປໃສ່ກະເປັນປ້ຳນ້ຳມັນທີ່ຢູ່ໃກ້ໆສີ່ແຍກໄຟແດງທາດຫຼວງຫັ້ນແຫຼະທ່ານຜູ້ຊົມ. ປ້ຳກາດອກບົວ ເວົ້າຕາມຄລິບຕະຫຼົກເນາະ, ເຮົາຈະບໍ່ຢາກເອີ່ຍຊື່ເຂົາເຈົ້າປານໃດ. ຄລິບຕະຫຼົກທີ່ເຂົາເຈົ້າລົງຄລິບໄປຫັ້ນນະວ່າ ສ່ຽວໄປຕາມຫາສ່ຽວ ຖາມວ່າ ມຶງຢູ່ໃສ? ສ່ຽວນັ້ນກໍຕອບວ່າ ມາແຕ່ບ້ານນອກເນາະ ບໍ່ຮູ້ຊື່ປ້ຳນ້ຳມັນນີ້ນາ ຢູ່ປ້ຳນ້ຳມັນນັ້ນ ກາດອກບົວ ມີກາແດງໆນີ້ນາ ວ່າຊັ້ນ. ກະປ້ຳນັ້ນແຫຼະ ໄປເບິ່ງນຳກັນເນາະ. ປ້ຳນ້ຳມັນກາດອກບົວເດີ ມີບໍ່ມີໄປລຸ້ນກັນກ່ອນ. ອັນນີ້ຄືປ້ຳນ້ຳມັນທີ່ເຮົາເວົ້າເຖິງມື້ນັ້ນ. ມື້ນັ້ນກໍແບບນີ້ແຫຼະເນາະ ລົດແລ່ນເຂົ້າມາ. ນີ້ ບໍ່ມີຄົນມາປະຈຳການ. ເສຍວ່າແນວໃດຊັ້ນນະ ບໍ່ມີຄົນມາປະຈຳການ ເສຍເວລາເຮົາ. ເຊື່ອແລ້ວບໍ່ບັດນີ້? ເວົ້າວ່າເຮົາຢືນຖ່າຍຢູ່ນອກວ່າຊັ້ນ. ເຂົ້າມາໃນໃຫ້ເບິ່ງເລີຍເດີ. ຫຼັງຈາກເຮົາເຂົ້າໄປເບິ່ງໃນປ້ຳນ້ຳມັນແລ້ວເນາະທ່ານຜູ້ຊົມ, ຄືເຮົາຢາກສະເໜີໃນນີ້ກໍຄື ທຸກໆປ້ຳຢູ່ໃນວຽງຈັນນີ້ມີເບິດເນາະນ້ຳມັນນະ. ເຮົາກໍໄປໃສ່ຫຼາຍປ້ຳຢູ່ ແຕ່ວ່າສະເພາະປ້ຳນີ້ປ້ຳດຽວເດີທີ່ວ່າບໍ່ມີນ້ຳມັນ. ປ້ຳເຂົາເຈົ້າເປີດຢູ່ ແຕ່ວ່າເຂົາເຈົ້າບໍ່ໃຫ້ບໍລິການ. ແຕ່ວ່າເຮົາກໍບໍ່ຮູ້ສາເຫດຫຍັງດອກ ເພາະວ່າບໍ່ເຫັນຄົນຈັກຄົນເລີຍເນາະ. ຮ້ານຂາຍເຄື່ອງຂ້າງໃນກໍເປີດ ຫຼືວ່າເປີດສະເພາະໃຫ້ຄົນເຂົ້າໄປຊື້ເຄື່ອງຫຍັງ ເຮົາກໍບໍ່ຮູ້ເນາະ, ບໍ່ມີຂໍ້ມູນ ບໍ່ມີບ່ອນສອບຖາມເລີຍ ເພາະວ່າບໍ່ມີຄົນຈັກຄົນເລີຍນະ. ກະບໍ່ໃຫ້ດຣາມາເນາະ, ນ້ຳມັນຖືວ່າຍັງມີປົກກະຕິທຸກໆປ້ຳ ຍົກເວັ້ນປ້ຳດຽວ. ຫາໃສ່ນ້ຳມັນບໍ່ໄດ້ແລ້ວ ເຮົາກະຊິພາເບິ່ງພາບບັນຍາກາດການສັນຈອນໃນຕອນເຊົ້າ ເວລາ 7 ໂມງ ປະມານ 7 ໂມງເກືອບເຄິ່ງເນາະທ່ານຜູ້ຊົມ. ຕອນນີ້ເຮົາເດີນທາງໄປເຮັດວຽກ. ອັນນີ້ແມ່ນຖະໜົນຜ່ານໄປທາງທາດຫຼວງຫັ້ນແຫຼະເນາະ, ບໍ່ຮູ້ວ່າຊື່ຖະໜົນຫຍັງອັນນີ້. ຜ່ານມານີ້ກໍເປັນ ເມື່ອກ່ອນເປັນທາດຫຼວງພລາຊາເນາະ, ດຽວນີ້ເປັນດີມາດ. ແລະ ຂ້າງໜ້ານີ້ກໍເປັນພະທາດຫຼວງ ແລະ ກໍວັດທາດຫຼວງເນາະ, ຢູ່ແຖວໆບ້ານທາດຫຼວງໃຕ້. ຕອນເຊົ້າໆກະລົດກະບໍ່ຫຼາຍປານໃດເນາະ. ຖ້າວ່າສວຍກວ່ານີ້ປະມານ 8 ໂມງ 8 ໂມງປາຍນີ້ແມ່ນການສັນຈອນຢູ່ໃນທ້ອງຖະໜົນຢູ່ວຽງຈັນນີ້ຖືວ່າສຸດຍອດເນາະ. ລົດນີ້ ຫຼາຍຂະໜາດເລີຍ. ເສັ້ນທາງເຮົາມີໜ້ອຍເນາະ ການຂັບຂີ່ກໍຕ້ອງໄດ້ໃຊ້ຄວາມລະມັດລະວັງ ແລະ ຊ່ວງນີ້ແຮ່ງມີຝົນຕົກແດ່ຢູ່ທີ່ວຽງຈັນ ຄົນແຮ່ງເອົາລົດສ່ວນຕົວອອກມາໃຊ້ຫຼາຍເນາະ ລົດເປັນປະເພດລົດເກັງ ລົດກະບະຫັ້ນນະ. ຫົນທາງກໍນ້ອຍ ກໍເລີຍເຮັດໃຫ້ລົດຕິດ.